ເຮົາມາເບິ່ງຂໍ້ 5 ເນາະ ເພິ່ນວ່າຢູ່ລະຫວ່າງເສັ້ນຜ່າກາງ ແລະ ຈຸດໂຮມ A ຫ່າງກັນເທົ່າ 2 ແມັດ ເພິ່ນວາງໜ່ວຍກົມກັນແສງ O ທີ່ມີລັດສະໝີ R ເທົ່າ 10 ແມັດ ເສັ້ນຊິວ OA ຕັ້ງສາກກັບຜ່າກາງໄລຍະ OA ເທົ່າ D ເນາະ. ຈົ່ງຄິດໄລ່ລັດສະໝີ R ຂອງເງົາໜ່ວຍກົມຢູ່ຜ່າກາງສອງກໍລະນີ ຄື ກໍລະນີທີໜຶ່ງນີ້ D ເທົ່າ 1 ແມັດ ແລະ ກໍລະນີທີສອງນີ້ D ເທົ່າກັບ 2.5 ຊັງຕີເນາະ. ເຮົາມາແກະນີ້ເນາະ ແກະ ເຮົາຮູ້ວ່າ D ເທົ່າກັບ 2 ແມັດ ແລະ ລັດສະໝີເທົ່າກັບ 10 ແມັດ ລັດສະໝີຂອງໜ່ວຍກົມເນາະ. ເຮົາຕ້ອງການຊອກ R ຄືວ່າເງົາຂອງໜ່ວຍກົມຢູ່ສ່ວນນີ້ເນາະ. ອັນນີ້ແມ່ນເງົາເນາະ ເງົາຂອງໜ່ວຍກົມຢູ່ຜ່າກາງເນາະ ຢູ່ຜ່າກາງເທົ່າໃດ? ເຮົາອີງຕາມການພົວພັນໃນຮູບສາມແຈເນາະ ເຮົາສັງເກດເຫັນວ່າຮູບສາມແຈຢູ່ນີ້ມີສອງຮູບເນາະ ຕົວນ້ອຍກັບຕົວໃຫຍ່ເນາະ. ສະນັ້ນເຮົາອີງໃສ່ຫຼັກເກນປາແລັດເນາະ ເຮົາໄດ້ R ສ່ວນໃຫ້ R ນ້ອຍ ເທົ່າກັບ AB ເທົ່າກັບ AB ສ່ວນໃຫ້ OA ເນາະ OA ເທົ່າກັບ OA ເຊິ່ງວ່າ AB ເທົ່າກັບ 2 ແມັດເນາະ ແລະ OA ນີ້ເທົ່າກັບ 1 ແມັດ ເທົ່າ D ເທົ່າກັບ 1 ແມັດເນາະ. ຕົວນີ້ແມ່ນ D ໄລຍະຕົວນີ້ເນາະ. ສະນັ້ນເຮົາກໍຖອນເອົາ R ເນາະ R ເທົ່າກັບ R ຄູນໃຫ້ D ສ່ວນໃຫ້ OA ເທົ່າກັບ 10 ຄູນໃຫ້ 2 ສ່ວນໃຫ້ 1 ເທົ່າກັບ 20 ແມັດເນາະ. ອັນນີ້ກໍລະນີທີໜຶ່ງເນາະ. ກໍລະນີທີສອງ ອັນນີ້ນະ ກໍລະນີທີສອງແມ່ນ D ເທົ່າກັບ 12.5 ຊັງຕີເນາະ. ເຮົາກໍປ່ຽນເປັນແມັດ ເປັນ 12.5 ຄູນ 10 ກຳລັງລົບ 2 ແມັດເນາະ. ເຮົາກະເຮັດຄືກັນກັບກໍລະນີທີໜຶ່ງ ພຽງແຕ່ວ່າເພິ່ນຍັບໜ່ວຍກົມກັນແສງນີ້ເຂົ້າໃກ້ຫາຈຸດ A ນີ້ເນາະ. ສະນັ້ນເຮົາຈະໄດ້ອີງຕາມການພົວພັນຫຼັກເກນຕາແລັດເນາະ R ສ່ວນໃຫ້ R ນ້ອຍເທົ່າກັບ AB ສ່ວນໃຫ້ OA ແຕ່ວ່າ OA ເທົ່າກັບ 12.5 ຄູນ 10 ກຳລັງລົບ 2 ແມັດ. ສະນັ້ນ R ເທົ່າກັບ ດຽວໆ ເຮົາມາເບິ່ງເນາະ AB ເທົ່າໃດ? AB ແມ່ນເທົ່າກັບ 2 ເນາະ 2 ຄູນໃຫ້ R R ເທົ່າໃດ? R ເທົ່າກັບຢູ່ 10 ຄືເກົ່າເນາະ ສ່ວນໃຫ້ 12.5 ຄູນ 10 ກຳລັງລົບ 2 ເທົ່າກັບ 20 ສ່ວນໃຫ້ 12.5 ຄູນ 10 ກຳລັງລົບ 3 ເທົ່າກັບ 2 ຄູນໃຫ້ 10 ກຳລັງ 3 ສ່ວນໃຫ້ 125 ເນາະ ເທົ່າກັບ ສະແດງວ່າເອົາຫານກັນແລ້ວເນາະ ຈະໄດ້ 260 ແມັດເນາະ. ອັນນີ້ຄືກໍລະນີທີສອງເນາະ. ເຮົາເຫັນວ່າທັງສອງກໍລະນີນີ້ແຕກຕ່າງກັນ. ກໍລະນີວ່າເຮົາຍັບເຂົ້າໃກ້ເທົ່າໃດ ເຫັນວ່າໄລຍະລັດສະໝີຂອງມັນນີ້ແຮງຫຼາຍຂຶ້ນເທົ່ານັ້ນເນາະ.